ຄືດັ່ງທີ່ທຸກທ່ານຮູ້ແລ້ວເນາະວ່າ ສປປ ລາວ ເປັນປະເທດທີ່ມີພູມສັນຖານເປັນພູເຂົາປ່າໄມ້ສ່ວນຫຼາຍເນາະ ຕັ້ງແຕ່ເໜືອຈົນຮອດໃຕ້ ທົ່ງພຽງເປັນສ່ວນໜ້ອຍ ແລະ ລ່າສຸດເລີຍເນາະ ຖືວ່າເປັນຂ່າວດີຂອງ ສປປ ລາວ ກໍຄືຖືກຈັດໃນເຈັດຈຸດໝາຍປາຍທາງທ່ອງທ່ຽວໂລກໃນປີ 2027 ເນາະ ກໍຖືໄດ້ວ່າເປັນປະເທດດຽວໃນອາຊຽນເນາະ ທີ່ຕິດຊື່ໃນການຈັດອັນດັບໃນຄັ້ງນີ້ເນາະ ເປັນຂອງ Geographic ເນາະ Expedition ເນາະ ບໍລິສັດຈັດແຜນການທ່ອງທ່ຽວຊັ້ນນຳລະດັບໂລກເນາະ ໄດ້ປະກາດເຈັດຊື່ຈຸດໝາຍປາຍທາງຂອງການທ່ອງທ່ຽວໂລກໃນປີ 2027 ນີ້. ແລະ ນອກຈາກນີ້ເນາະ ຄືດັ່ງທີ່ທຸກທ່ານໄດ້ຮູ້ກັນແລ້ວເນາະວ່າ ປະເທດລາວເຮົາເປັນປະເທດທີ່ມີຄວາມອຸດົມສົມບູນໃນທາງທຳມະຊາດ ແລະ ສະຖານທີ່ທ່ອງທ່ຽວ ບໍ່ວ່າຈະເປັນວັດວາອາຮາມ, ສະຖານທີ່ທ່ອງທ່ຽວທີ່ເປັນນ້ຳຕົກທຳມະຊາດ ແລະ ນອກຈາກນັ້ນເນາະ ປະເທດລາວເຮົາກໍຍັງຄົງມີຄວາມເປັນໂລໂກ້ ແລ້ວກໍຍັງຄົງເປັນວິຖີຊີວິດທີ່ຕ່າງຊາດທີ່ຢາກຈະມາສຳຜັດ ກໍຄືດັ່ງທີ່ທຸກທ່ານໄດ້ເຫັນໃນສື່ສາລະຄະດີ ແລະ ຄລິບວິດີໂອຕ່າງໆເນາະ ທີ່ສື່ໃນລົງສື່ໂລກໂຊຊຽວນັ້ນເອງເນາະ. ແລະ ເປັນຫຍັງເນາະ ປະເທດລາວເຮົາຈຶ່ງຕິດໃນອັນດັບນັ້ນ? ມັນກໍຕ້ອງມີເຫດ ແລະ ມີຜົນ ແລະ ກໍຕ້ອງມີທີ່ໄປທີ່ມາເນາະ. ໂດຍຕາມແຫຼ່ງຂ່າວເນາະ ທີ່ເພິ່ນໄດ້ລະບຸເອົາໄວ້ວ່າ ຈາກການລາຍງານຂອງ Geo ເນາະ Geo ໄດ້ຍົກໃຫ້ເຫັນເຖິງຈຸດເດັ່ນດຶງດູດນັກທ່ອງທ່ຽວຂອງປະເທດລາວ ໂດຍສະເພາະແມ່ນການປະສົມປະສານທີ່ລົງຕົວເນາະ ກໍຄືວັດທະນະທຳຊາວພຸດເນາະ ທີ່ງົດງາມ ແລະ ຮັກສາໄວ້ດີເນາະ. ອັນນີ້ເຮົາກໍປະຕິເສດບໍ່ໄດ້ເນາະ ເພາະວ່າປະເທດລາວເຮົາເປັນປະເທດທີ່ຖືສາສະໜາພຸດກັນສ່ວນຫຼາຍເນາະ ຕັ້ງແຕ່ເໜືອຈົນຮອດໃຕ້ ແລ້ວກໍບໍ່ວ່າເຖິງຮີດຄອງປະເພນີ 12 ເດືອນ 12 ບຸນເນາະ ຮີດ 12 ຄອງ 14 ປະເພນີອັນສວຍງາມ ຄືຜູ້ຍິງລາວເຮົານີ້ເນາະ ບໍ່ວ່າແຕ່ສະເພາະການທີ່ເຮົາຈະແຕ່ງກາຍທີ່ຈະໄປເຮັດບຸນ ເຂົ້າວັດ ຫຼື ເຂົ້າສະຖານທີ່ທີ່ເປັນຂ້າລາຊະການ ຫຼື ບໍ່ວ່າເຮົາຈະໄປຫຼິ້ນໄປທ່ຽວ ຫຼື ຈະໄປສະຖານທີ່ໃດກໍຕາມເນາະ ຜູ້ຍິງລາວເຮົານີ້ຕາມການປະຕິບັດ ແລະ ຕາມການນຸ່ງຖືມາແຕ່ອະດີດຈົນຮອດປັດຈຸບັນ ກໍຈະແຕ່ງກາຍເປັນສຸພາບ. ໂດຍສະເພາະແລ້ວເຮົາກໍຈະເຫັນໄດ້ວ່າ ຈະນຸ່ງສິ້ນເນາະ ເປັນສິ້ນຕ່າງໆເລີຍ ບໍ່ວ່າຈະເປັນສິ້ນໄໝ ສິ້ນຝ້າຍຕ່າງໆ ຈັ່ງຊີ້ເນາະ. ຄົນລາວເຮົາກໍຈະນິຍົມກັນ ຈະເປັນການແຕ່ງກາຍແບບການນຸ່ງສິ້ນນັ້ນເອງເນາະ. ຈົນຮອດປັດຈຸບັນນີ້ ເຮົາຈະສັງເກດເຫັນໄດ້ວ່າ ບໍ່ວ່າຈະເປັນສຳນັກງານ ຫ້ອງການອີ່ຫຍັງຕ່າງໆເນາະ ການນຸ່ງຖືກໍຊິເປັນປະມານນີ້. ແລະ ນອກຈາກນີ້ເນາະ ເລື່ອງຮີດຄອງປະເພນີ ຄົນລາວເຮົາກໍເປັນຄົນທີ່ຍຶດຖື ແລະ ກໍປະຕິບັດກັນມາກັນຢູ່ແລ້ວເນາະ ບໍ່ວ່າຈະເປັນບຸນຮີດ ບຸນຕ່າງໆເນາະ ທີ່ຈັດຂຶ້ນໃນແຕ່ລະຊ່ວງແຕ່ລະໄລຍະເນາະ ຄືດັ່ງທີ່ເຮົາຈະໄດ້ເຫັນວ່າເນາະ ຄວາມດີງາມຂອງງານບຸນຕ່າງໆ ກໍຍົກໃຫ້ເດັ່ນໆເລີຍ ກໍຄືແມ່ນຢູ່ທີ່ນະຄອນຫຼວງພະບາງ ຫຼືວ່າເມືອງມໍລະດົກໂລກຂອງລາວເຮົານັ້ນເອງເນາະ ເປັນເມືອງທີ່ຍັງຄົງຮັກສາກ່ຽວກັບຮີດຄອງປະເພນີ ແລະ ຍັງຄົງຮັກສາເນາະ ກ່ຽວກັບວັດທະນະທຳໄດ້ດີເລີຍ ໂດຍສະເພາະແມ່ນໃນບຸນຂອງເພິ່ນໃຫຍ່ໆ ທີ່ເຮົາຈະເຫັນກັນ ບໍ່ວ່າຈະເປັນບຸນຊ່ວງເຮືອເດືອນເກົ້າແມ່ນບໍ່ ບຸນຫໍ່ເຂົ້າປະດັບດິນຈັ່ງຊີ້ນະ ເປັນບຸນຊ່ວງເຮືອທີ່ຫຼວງພະບາງນີ້ເພິ່ນມີການສືບສານ ແລະ ກະປະຕິບັດກັນມາກັນຍາວນານ ແລະ ຫຼວງພະບາງເອງເນາະ ກໍເປັນເມືອງທີ່ຍັງຄົງຮັກສາການປະຕິບັດແບບດັ້ງເດີມເອົາໄວ້ຈົນຮອດປັດຈຸບັນ ແລະ ນອກຈາກນັ້ນເນາະ ກໍທີ່ເຫັນເດັ່ນໆເລີຍກໍແມ່ນບຸນອອກພັນສາລາພະເຈົ້າເນາະ ໃນແຕ່ລະປີເນາະ ຫຼວງພະບາງເພິ່ນກໍຈະມີການຈັດງານກັນຢ່າງຍິ່ງໃຫຍ່ເນາະ ແລ້ວກໍເປັນວັດທະນະທຳປະເພນີ ຄວາມສວຍງາມຂອງການໄຫຼເຮືອໄຟຂອງຫຼວງພະບາງ ກໍຈະເຫັນໄດ້ວ່າແຕ່ລະໜ່ວຍງານ ແຕ່ລະພາກສ່ວນເນາະ ເພິ່ນກໍຈະມີການອອກແບບຕົບແຕ່ງ ແລະ ກໍນຳເອົາເປັນເຮືອໄຟທີ່ມາປະກວດ ແລະ ກໍຈະມີການແຫ່ຕາມເສັ້ນທາງຫຼັກເນາະ ຂອງຕົວເມືອງນັ້ນ ເຮັດໃຫ້ເປັນພາບບັນຍາກາດທີ່ສວຍງາມ ແລະ ກໍເຫັນໄດ້ວ່ານັກທ່ອງທ່ຽວຊາວຕ່າງຊາດນີ້ໃຫ້ຄວາມສົນໃຈເນາະ ໃນເລື່ອງຂອງການທ່ອງທ່ຽວຂອງຫຼວງພະບາງ. ຖ້າເຮົາຫຍັບລົງມາໃນນະຄອນຫຼວງວຽງຈັນ ລົງໄປທາງພາກໃຕ້ຈັ່ງຊີ້ເນາະ ໃນການປະຕິບັດກ່ຽວກັບເລື່ອງລາວຕ່າງໆ ມັນກໍຈະແຕກຕ່າງອອກໄປເນາະ ເພາະວ່າເມືອງຫຼວງພະບາງນີ້ເປັນເມືອງທີ່ມີປະຫວັດອັນຍາວນານ ແລ້ວກໍເປັນເມືອງທີ່ວ່າເອີ້ນໄດ້ວ່າມີກ່ຽວກັບກະສັດເນາະ ຫຼືວ່າເຈົ້າຊີວິດນັ້ນເອງເນາະ ທີ່ໂດຍສະເພາະກໍແມ່ນປັດຈຸບັນນີ້ເນາະ ຈາກບ່ອນທີ່ເພິ່ນເອີ້ນວ່າລາຊະວັງເນາະ ກະກາຍເປັນກ່ຽວກັບຫໍພິພິທະພັນໄປແລ້ວເນາະ. ເຮົາກໍຈະໄດ້ເຫັນວ່າ ຖ້າເຮົາເຂົ້າໄປທ່ຽວຊົມໃນຫໍພິພິທະພັນດັ່ງກ່າວ ເຮົາກໍຈະໄດ້ເຫັນເລື່ອງລາວຕ່າງໆເນາະ ທີ່ເກີດຂຶ້ນ ແລະ ນອກຈາກນັ້ນກໍຈະເວົ້າເຖິງເນາະ ວິຖີຊີວິດແຄມແມ່ນ້ຳຂອງທີ່ສະຫງົບ ແລະ ເປັນເອກະລັກ. ອັນນີ້ກໍແມ່ນປະຕິເສດບໍ່ໄດ້ ແລະ ເຮົາກໍຈະເຫັນໄດ້ວ່າ ໂດຍສະເພາະຖ້າເຮົາເດີນທາງໄປໃນຕັ້ງແຕ່ທາງພາກເໜືອຈົນລົງໄປຮອດທາງພາກໃຕ້ເນາະ ການດຳລົງຊີວິດຂອງຄົນລາວເຮົານີ້ກໍຍັງຍຶດຖືກ່ຽວກັບການທຳມາຫາກິນ ໂດຍສະເພາະແລ້ວກໍຈະແມ່ນການເຮັດການປະມົງເນາະ ຕາມລຽບແຄມແມ່ນ້ຳຈັ່ງຊີ້. ຖ້າເຮົາລ່ອງເຮືອເນາະ ຫຼືວ່າຂີ່ເຮືອມາຕັ້ງແຕ່ບໍ່ແກ້ວນະ ລົງມາຫຼວງພະບາງ ເຮົາກໍຈະເຫັນໄດ້ວ່າມີມົນສະເໜ່ຂອງແຕ່ລະທ້ອງຖິ່ນໄປເລີຍເນາະ ໂດຍສະເພາະແມ່ນການໄຫຼມອງ ການຫວ່ານແຫ ການຊິດເບັດອີ່ຫຍັງຕ່າງໆນັ້ນເອງເນາະ ຂອງປະຊາຊົນທີ່ອາໄສຢູ່ລຽບຕາມແຄມແມ່ນ້ຳ. ແລະ ນອກຈາກນັ້ນເນາະ ເຮົາກໍຈະເຫັນໄດ້ວ່າລົງໄປທາງພາກໃຕ້ຂອງລາວ ເຮົາກໍໃນຈຸດທີ່ເອີ້ນວ່າເປັນຫຼີຜີ ໂດຍສະເພາະກໍແມ່ນເມືອງໂຂງເນາະ ແຂວງຈຳປາສັກ ຫຼືວ່ານະຄອນປາກເຊ ປັດຈຸບັນນີ້ ເຮົາກໍຈະເຫັນໄດ້ວ່າໃນທຸກໆປີ ໂດຍສະເພາະແມ່ນກ້າວເຂົ້າສູ່ລະດູຝົນເນາະ ກໍຄືຈະແມ່ນນອນຢູ່ໃນເດືອນພຶດສະພາ ມິຖຸນາ ຈັ່ງຊີ້ຫັ້ນນະ ມັນຈະເຫັນໄດ້ວ່າເປັນລະດູຂອງຝົນຕົກໃໝ່ ແລະ ປານັ້ນເອງເນາະ ປາຫຼວງ. ເຮົາຈະເຫັນໄດ້ວ່າການດຳລົງຊີວິດຂອງປະຊາຊົນຢູ່ໃນພື້ນທີ່ຂອງລາວໃຕ້ເຮົານີ້ເນາະ ເພິ່ນຈະມີການທຳມາຫາກິນດ້ວຍການເຮັດເປັນຫຼີຜີເນາະ ແລະ ເຮັດເປັນ ເອີ້ນວ່າເປັນຈຸດກັບດັກປາຈັ່ງຊີ້ໃຫ້ທຸກທ່ານເນາະ. ມັນໄດ້ເຮັດໃຫ້ເປັນມົນສະເໜ່ ໂດຍສະເພາະແລ້ວແມ່ນນັກທ່ອງທ່ຽວເນາະ ທີ່ເປັນຊາວຕ່າງຊາດຈັ່ງຊີ້ຫັ້ນນະ ແລ້ວເພິ່ນກໍຈະນິຍົມໃນເລື່ອງຂອງການໄປທ່ຽວແບບນັ້ນ. ເຮົາກໍຈະມັກເຫັນກັນຫຼາຍໆໃນປັດຈຸບັນນີ້ ການທ່ອງທ່ຽວຢູ່ລາວໃຕ້ແມ່ນຖືໄດ້ວ່າເປັນການທ່ອງທ່ຽວທີ່ວ່າໄດ້ຮັບຄວາມນິຍົມຫຼາຍທີ່ສຸດເລີຍ ໂດຍສະເພາະແມ່ນໄປທ່ຽວຢູ່ດອນເດດ ດອນໂຂງເນາະ ຫຼີຜີ. ປັດຈຸບັນນີ້ສະຖານທີ່ທ່ອງທ່ຽວຕ່າງໆກໍແມ່ນໄດ້ຮັບການພັດທະນາ ແລະ ກໍສາມາດດຶງດູດນັກທ່ອງທ່ຽວ ໂດຍສະເພາະແມ່ນຊາວຕ່າງຊາດ ໂດຍສະເພາະແມ່ນປະເທດບ້ານໃກ້ເຮືອນຄຽງຂອງເຮົານີ້ເອງເນາະ ບ້ານພີ່ເມືອງນ້ອງ ກໍຄືປະເທດໄທນັ້ນເອງ. ກໍຄືປັດຈຸບັນນີ້ ນັກທ່ອງທ່ຽວໄທເນາະ ທີ່ເດີນທາງເຂົ້າມາທ່ຽວ ສປປ ລາວ ກໍຖືໄດ້ວ່າຕິດອັນດັບໜຶ່ງໃນການທ່ອງທ່ຽວທາງບ້ານເຮົາ ເພາະວ່າໄປມາຫາສູ່ກັນສະດວກສະບາຍ. ຖ້າເວົ້າເຖິງການເດີນທາງນີ້ແມ່ນໄດ້ຫຼາຍຊ່ອງທາງເລີຍເນາະ ປັດຈຸບັນນີ້ ຕັ້ງແຕ່ເໜືອຈົນຮອດໃຕ້ເນາະ ການເຊື່ອມໂຍງຫາກັນສອງແຜ່ນດິນລາວໄທຂອງເຮົາແມ່ນສະດວກສະບາຍເນາະ ດ້ວຍຂົວມິດຕະພາບ ຫຼືວ່າສະພານມິດຕະພາບນັ້ນເອງເນາະ. ຖ້າແມ່ນຢູ່ໃນນະຄອນຫຼວງວຽງຈັນ ກໍຈະແມ່ນຂົວມິດຕະພາບວຽງຈັນ ໜອງຄາຍເນາະ ກໍຈະມີສະຫວັນນະເຂດ ຄຳມ່ວນເນາະ. ປັດຈຸບັນລ່າສຸດເລີຍເນາະ ສະພານມິດຕະພາບແຫ່ງທີ 5 ກໍແມ່ນຢູ່ ເອີ້ນວ່າບໍລິຄຳໄຊ ບຶງການນັ້ນເອງເນາະ. ກໍຖືໄດ້ວ່າການສະດວກສະບາຍ ການຄ້າການຂາຍລະຫວ່າງລາວໄທເຮົານີ້ ກໍແມ່ນຖືໄດ້ວ່າມີມາຍາວນານຈົນຮອດປັດຈຸບັນ ແລະ ກໍລວມເຖິງການສະຖານທີ່ທ່ອງທ່ຽວນຳເຖິງ ແລະ ນອກຈາກນັ້ນກໍຈະເວົ້າເຖິງໃນທີ່ເອີ້ນວ່າເມືອງມໍລະດົກໂລກເນາະ ກໍຄືຫຼວງພະບາງນັ້ນເອງ. ຈຸດເດັ່ນກໍຄືຈະເປັນໄຮໄລທີ່ສຳຄັນເນາະ ທີ່ຫຼາຍໆທ່ານເນາະ ເລືອກທີ່ຈະແນະນຳໃຫ້ມາ. ເຮົາກໍຈະໄປເຫັນໄດ້ວ່າ ຖ້າເຮົາໄປຫຼວງພະບາງເນາະ ມັນເປັນເມືອງທີ່ວ່າ slow life ເນາະ ເປັນເມືອງທີ່ໃຊ້ຊີວິດແບບລຽບງ່າຍ ແລະ ເຮົາກໍຈະໄດ້ເຫັນວິຖີຊີວິດທີ່ວ່າແຕກຕ່າງເນາະ ຈາກຫຼາຍໆພາກຂອງລາວເຮົາເລີຍ. ໂດຍສະເພາະແລ້ວບັນຍາກາດໂດຍລວມນະ ຕອນເຊົ້າ ຕອນແລງຈັ່ງຊີ້ນະ ມັນເປັນເມືອງທີ່ວ່າສະຫງົບ ແລ້ວກໍເປັນເມືອງທີ່ວ່າເໝາະແກ່ການທີ່ເຮົາຈະມາພັກຜ່ອນ ເໝາະແກ່ການເມືອງທີ່ເຮົາຈະມາທ່ຽວ ແລ້ວເຮົາຈະໄດ້ຄວາມປະທັບໃຈເນາະ. ໃນນັ້ນກໍຄືມັນເປັນເມືອງທີ່ວ່າມີຄວາມລົງຕົວຫຼາຍທີ່ສຸດເລີຍໃນຫຼວງພະບາງເນາະ ວັດວາອາຮາມກໍມີຄວາມສວຍງາມ ແລະ ກໍເປັນ ເອີ້ນວ່າສິ່ງກໍ່ສ້າງເນາະ ຈາກເກົ່າແກ່ ແລ້ວກໍເປັນສິ່ງກໍ່ສ້າງທີ່ດັ້ງເດີມເລີຍເນາະ ເຖິງຂັ້ນວ່າຕິດອັນດັບໃນຫຼາຍໆຂອງເວັບໄຊເນາະ ທີ່ມີການຈັດອັນດັບເລີຍສຳລັບຫຼວງພະບາງເນາະ. ຄັນເວົ້າກ່ຽວກັບແຫຼ່ງມໍລະດົກໂລກຂອງລາວເຮົາຈັ່ງຊີ້ ມັນກໍຈະມີຢູ່ໃນທົ່ງໄຫຫີນເນາະ ຂອງຊຽງຂວາງ ແຕ່ວ່າຊຽງຂວາງນີ້ກໍຖືໄດ້ວ່າຢູ່ທາງພາກເໜືອຂອງເຮົາເນາະ. ໃນປັດຈຸບັນນີ້ການເດີນທາງກໍຊິເດີນທາງດ້ວຍສາຍການບິນ ແລະ ນອກຈາກນັ້ນກໍຈະເດີນທາງດ້ວຍເສັ້ນທາງເນາະ. ໄລຍະຖັດຕໍ່ມາກໍຄືຈະແມ່ນນະຄອນຫຼວງພະບາງ ເມືອງມໍລະດົກໂລກຂອງເຮົາເນາະ ເປັນເມືອງທີ່ໄດ້ຮັບຊື່ລືນາມຢູ່ແລ້ວ ແລ້ວກໍຕິດອັນດັບການຄົ້ນຫາອັນດັບຕົ້ນໆໃນ ສປປ ລາວຂອງເຮົາ. ຖ້າຖັດລົງໄປກໍຈະແມ່ນຢູ່ທີ່ລາວໃຕ້ເນາະ ກໍຄືນະຄອນປາກເຊ ກໍຄືຢູ່ທີ່ເມືອງຈຳປາສັກເນາະ ຫຼືວ່າຜາສາດຫີນວັດພູຈຳປາສັກ ກໍເປັນຜາສາດທີ່ໄດ້ຂຶ້ນທະບຽນມໍລະດົກໂລກ ແລ້ວກໍເປັນສະຖານທີ່ທ່ອງທ່ຽວທາງລາວໃຕ້. ຖ້າເວົ້າເຖິງສະຖານທີ່ທ່ອງທ່ຽວ ມັນກໍຈະກວມລວມໄປແຕ່ເໜືອຈົນຮອດໃຕ້ເນາະ. ອັນນີ້ກໍຄືເປັນມົນສະເໜ່ຂອງທາງລາວເຮົາ ແລະ ນອກຈາກນັ້ນເນາະ ສຳລັບເກນໃນການຄັດເລືອກໃນປີ 2017 ນີ້ແມ່ນເນັ້ນສະຖານທີ່ທີ່ມີຄວາມໂດດເດັ່ນນັ້ນເອງເນາະທຸກທ່ານ ແລ້ວກໍຄວາມເປັນເອກະລັກສະເພາະຕົວ. ແລະກໍການມອບປະສົບການທີ່ໜ້າຈົດຈຳເນາະ ໃຫ້ກັບນັກທ່ອງທ່ຽວເນາະ ຕອບໂຈດໃນຮູບແບບການທ່ອງທ່ຽວແບບຊ້າໆ ຫຼືວ່າ slow travel ນັ້ນເອງເນາະ ທີ່ເປັນທີ່ນິຍົມຂອງທົ່ວໂລກ. ກໍຄືເຮົາໄດ້ເຫັນໄດ້ວ່າ ນັກທ່ອງທ່ຽວທີ່ເປັນສາຍແບັກແພັກເກີ ຫຼືວ່າຜູ້ທີ່ເພິ່ນອາໄສຢູ່ທາງເອີຣົບຈັ່ງຊີ້ນະ ເພິ່ນກໍຢາກຈະມາສຳຜັດກັບຄວາມເປັນທຳມະຊາດ ແລ້ວກໍການພັກຜ່ອນເນາະ ໃນລາວເຮົານີ້ກໍຄືຈະເໝາະສົມ. ແລະນອກຈາກນັ້ນເນາະ ນອກຈາກ ສປປ ລາວແລ້ວ ກໍຍັງມີອີກຫົກຈຸດໝາຍປາຍທາງເນາະ ທີ່ຖືກຈັດອັນດັບໃນປີ 2027 ລວມເຖິງປະກອບມີເອຢິບເນາະ ນາມິເບຍ ເປຣູເນາະ ອຸສເບກິສຖານນັ້ນເອງເນາະ ແລ້ວກໍມີພາກຕາເວັນຕົກຂອງຍີ່ປຸ່ນ ແລ້ວກໍແຫຼມບານຄານເນາະ ທີ່ໃນນີ້ກໍເປັນລຳດັບຕ່າງໆເນາະ ຂອງແຕ່ລະປະເທດເນາະ. ແຕ່ຖືໄດ້ວ່າໃນອາຊຽນຂອງເຮົາ 10 ກວ່າປະເທດເນາະ ມີແຕ່ ສປປ ລາວເຮົາເນາະ ຕິດອັນດັບ. ອັນນີ້ເປັນພຽງການຈັດອັນດັບເນາະ ຈາກທາງເວັບໄຊຂອງ Geo ເນາະ ຈາກທາງເວັບໄຊຂອງ Geographic ເນາະ Expedition ເນາະ ຫຼື GOEX ເນາະ ບໍລິສັດຈັດການທ່ອງທ່ຽວລະດັບສາກົນນັ້ນເອງເນາະ ທີ່ເພິ່ນເປັນຜູ້ຈັດອັນດັບໃນເລື່ອງຂອງຂໍ້ມູນແຫຼ່ງຂ່າວນີ້ເນາະ. ສາມາດກວດສອບຂໍ້ມູນແຫຼ່ງຂ່າວໄດ້ເນາະ. ຂ້າພະເຈົ້າກໍໄດ້ດຶງເອົາຂໍ້ມູນເຫຼົ່ານີ້ເນາະ ມາເລົ່າ ແລ້ວກໍມາໃຫ້ທຸກທ່ານໄດ້ຮັບຊົມກັນຕໍ່. ຂອບໃຈທຸກທ່ານເນາະ ທີ່ຮັບຊົມແລ້ວກໍຕິດຕາມ. ດຽວຄລິບວິດີໂອໜ້າເນາະ ຈະພາທຸກທ່ານໄປຟັງເລື່ອງລາວສິ່ງໃດທີ່ເກີດຂຶ້ນ ແລ້ວກໍມີຂ່າວໆອັນໃດເນາະ ທີ່ໜ້າຕິດຕາມເນາະ. ຝາກທຸກທ່ານຕິດຕາມ ແລ້ວກໍກົດຕິດຕາມ ກົດໃຫ້ກຳລັງໃຈເນາະ ຫຼືທ່ານໃດສາມາດສະແດງຄວາມຄິດເຫັນໄດ້ໃນກ້ອງຄລິບວິດີໂອນີ້ໄດ້ເລີຍເດີ. ຂອບໃຈທຸກທ່ານ.